ໂທເຂົ້າມາແຈ້ງຜົນການຮັບຟັງໄດ້ທັງສະຖານີຄື້ນ FM 103 ເມກາເຮີດ ໃນລາຍການທຳມະພັດທະນາຊີວິດ ວັດໃຫຍ່ໄຊຍະພູມ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ໃນມາຢູ່ກັບອາດຕະມາພາບ ພະພິມພາ ວະຊິລະປັນໂຍ ໄດ້ອອກມາຈັດລາຍການທຳມະພັດທະນາຊີວິດໃນຄ່ຳຄືນຂອງວັນຈັນໃນມື້ນີ້. ເປັນຈັ່ງໃດນໍ ທາງແຕ່ລະເມືອງ ຝົນຕົກບໍ່ນໍ? ທາງນະຄອນໄກສອນນີ້ຝົນກຳລັງຕົກໃນຂະນະນີ້. ຮັລໂຫຼ ຈະເລີນພອນ. ນະມັດສະການອາຍາເອີຍ ຝົນມັນຕົກບໍ່? ຮັລໂຫຼ ຈາກທາງໃດນໍ? ແມ່ຍ່າສວນໝາກມີເດີ. ແມ່ຍ່າສວນໝາກມີເນາະ ເປັນຈັ່ງໃດເນາະ ທາງສວນໝາກມີ ຝົນຕົກບໍ່? ຟັງວິທະຍຸແຈ້ງຢູ່ບໍ່? ຕົກແຕ່ 5 ໂມງພຸ້ນ. ໂອ້ ທາງສະຫວັນກໍຄືກັນ. ຍັງບໍ່ໄດ້ເຊົາເດີຍາ. ໂອ້ ເອົາ ຝົນມັນຕົກບໍ່ຢູ່ເມືອງສະຫວັນຫະ? ຕົກຄືກັນ ກຳລັງຍິບໆຢູ່ ໄດ້ຍິນສຽງຢູ່ຂ້າງນອກ. ໂອ້ຍ ແຮງເຕີບໄດ໋ນີ້ແຫຼະຍາ ນ້ຳເຕັມພຸຍຕອນ 5 ໂມງຫະ. ໂອ້ ທີ່ນີ້ກໍຍັງຕົກຢູ່ຍາເອີຍ. ຢູ່ທາງ ບໍ່ໄດ້ຟັງໄດ້ຍາ ບໍ່ໄດ້ຍ້າຍມານີ້ໄດ້ ຂໍໂມທະນາບຸນນຳເດີ. ໂອ້ ຟັງບໍ່ໄດ້ເນາະ ຝົນຕົກເນາະ. ເອີ. ໂອ້ ຖືວ່າເພິ່ນຢ້ານ ຂໍຝາກທຳມະເດີຍາເດີ. ຈະເລີນພອນ ຝາກໄປທາງໃດນໍ? ຝາກໃຫ້ໂຍມແມ່ອັນນັ້ນ ບ້ານນາດ ແມ່ຍ່າບຸນທຸງ ແລ້ວກະແມ່ຄຳຕອນ ແມ່ກິລິດ ແມ່ກະທິນ ແມ່ວາຍ ແມ່ວັນທອນ ແລ້ວກະແມ່ມະນີວັນ ບ້ານຫົວບ່ອນເໜືອເດີ. ສາທຸ. ແລ້ວກະແມ່ໂຕະ ບ້ານໜອງໂກມ ແລ້ວກະທຸກຊຽງທຸກຊາຍເດີຍາເດີ ສາທຸເດີຍາເດີ. ສາທຸ. ເອົາ ໃຫ້ແຈ້ງຂຶ້ນ ໃຫ້ແຈ້ງຂຶ້ນທ້ອງຟ້າ ໃຫ້ຈ້າຂຶ້ນຕາເວັນເດີຍາເດີ. ສາທຸ ຂໍໃຫ້ສົມພອນປາດເດີ ແມ່ອອກເດີ. ໂອ້ຍ ໃຫ້ຢູ່ດີມີແຮງເດີ ໃຫ້ຈະເລີນໃນສິນໃນທຳເດີ ສ້າງສາປາດຖະໜາເມືອງອັດສະພອນເຮົາເດີຍາເດີ. ສາທຸ. ໄດ້ຜູ້ໄທຍັງວ່ານຳ ຖ້າເປີດສາຍເບິ່ງບັດ ວ່າຜູ້ໄທເຮົາເນາະ. ເອີ ຜູ້ໄທເຮົານີ້ແຫຼະ. ສາທຸ. ເອີ ຜູ້ໄທ ເອີ ຜູ້ໄທຜູ້ເທີ. ສາທຸ ສາທຸ. ເອົ້າ ແມ່ອອກ ແມ່ອອກທາງສວນໝາກມີເນາະ ໂທເຂົ້າມາສາຍແລກແຫກໝານໃນລາຍການທຳມະ. ຈະເລີນພອນ ຢູ່ດີມີແຮງເດີ ແມ່ອອກເດີ. ເອົາ ສາຍຕໍ່ໄປເດີ ໃນສາຍແລກແຫກໝານ ຄືແມ່ຍ່າສວນໝາກມີ ເພິ່ນວ່າບໍ່ໄດ້ຟັງຊ້ຳ ເພິ່ນວ່າຟ້າດົງ ຟ້າແຕກ ຝົນຕົກ ເພິ່ນວ່ານະ. ກະຫຼາຍໝ່ອງຫຼາຍບ່ອນກໍຄືຊິຝົນຕົກເນາະ. ເປັນຈັ່ງໃດເນາະ ທາງບ້ານຫົວເມືອງ ຫົວເມືອງເໜືອ ບ້ານອຸດົມວິໄລ ບ້ານຫຍັງ ບ້ານທາດອີຮັງ ບ້ານໂພນຊິມ ແມ່ຍ່າຮັກ ທາງພຸ້ນເດ ໄຊບູລີເດ ບ້ານໂບກໄຂ ແມ່ຍ່າເນີດ ທາງບ້ານແມ່ເດ ເປັນຈັ່ງໃດ ຟັງຢູ່ບໍ່ນໍ ທາງບ້ານແມ່ເນາະ ຫຼືວ່າບ້ານຂາມແກ່ນ. ເອົາ ຈະເລີນພອນ. ຈະເລີນພອນແມ່ອອກ. ຈາກທາງເລີເນາະ ຂອນແກ່ນເນາະ. ໂອ້ ເວົ້າສຸດແລ້ວກໍໂທມາເລີຍເນາະ. ເອີ ຝົນບໍ່ໄດ້ຕົກ. ໂອ້ ຝົນຕົກຄືກັນເນາະ ທາງນັ້ນເນາະ. ສາທຸ. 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 ຈະເລີນພອນ ຢູ່ດີມີແຮງເດີ ແມ່ອອກເດີ. ເອົາ ຈາກແມ່ອອກ ຈາກບ້ານຂອນແກ່ນເນາະ ໂທເຂົ້າມາສາຍທີສອງ ໃນລາຍການທຳມະໃນຊ່ວງໄລຍະທີສອງ. 030 914 9227 ເດີ ພໍ່ແມ່ອອກເດີ. ທັງເບີໂທ ທັງລາຍການທຳມະພັດທະນາຊີວິດ ສາມາດໂທເຂົ້າມາແຈ້ງຜົນການຮັບຟັງ ວ່າທາງໃດກຳລັງຟັງຢູ່ໃນໄລຍະນີ້ ໃນຊ່ວງນີ້ ໃນຄ່ຳຄືນຂອງວັນຈັນມື້ນີ້ ຝົນຕົກ ທາງສະຫວັນກໍຝົນຕົກເນາະ ຝົນຕົກຕັ້ງແຕ່ຕອນຄ່ຳພຸ້ນແຫຼະ 5 ໂມງ 6 ໂມງແລງ ຕົກມາ ແລ້ວກະມິດໄປໜ້ອຍໜຶ່ງ ແລ້ວກະຕົກມາອີກ ກະຢູ່ທາງບ້ານຍານເຮີງກໍສາມາດຟັງ ເປີດວິທະຍຸຟັງເນາະ ແຕ່ວ່າແມ່ອອກເພິ່ນວ່າຝົນຕົກຢ້ານບໍ່ໄດ້ຟັງ ປິດວິທະຍຸໄວ້ ບໍ່ໄດ້ຟັງຊ້ຳເພິ່ນວ່າ ຢ້ານຟ້າດັງ ຢ້ານຟ້າຜ່າ ກະບໍ່ເປັນຫຍັງເນາະ ພໍ່ແມ່ອອກເນາະ ມື້ໜ້າມື້ໃໝ່ ເປີດຟັງໄດ້ເຊັ່ນເກົ່າເຊັ່ນເຄີຍ ມື້ວັນຕໍ່ໄປກໍຊິມີຄູບາອາຈານ ແຕ່ລະອາດແຕ່ລະອົງ ໝູນວຽນປ່ຽນຜັນກັນມາຈັດລາຍການ ເລີ່ມຕັ້ງແຕ່ 7 ໂມງເຄິ່ງ ຫາ 9 ໂມງ 00 ນາທີ. ຈະເລີນພອນເດີ ທາງໄລຟ໌ສົດ ໃນໄລຍະຕົ້ນນີ້ບໍ່ໄດ້ໄລຟ໌ສົດເນາະ ແຕ່ວ່າຊິມາໄລຟ໌ສົດໃນໄລຍະຕອນ ຊ່ວງຕອນໄລຍະທີສອງ. ຈະເລີນພອນແມ່ອອກ ພໍ່ອອກ ທີ່ກຳລັງເຂົ້າມາຮັບຊົມຢູ່ທາງໄລຟ໌ສົດກໍດີ ແມ່ອອກ ສຸພາວະດີ. ຍ່າເທດໃຫ້ຟັງແດ່. ຍ່າເທດໄປໃນໄລຍະຕົ້ນເນາະ ແຕ່ວ່າຍ່າບໍ່ໄດ້ໄລຟ໌ສົດ ຍ່າອອກອາກາດທາງ FM 103 ເມກາເຮີດ. ຍ່າເພິ່ງໄລຟ໌ສົດມາໃນໄລຍະທີສອງ ເປີດແຈ້ງຜົນການຮັບຟັງ ແຕ່ວ່າຫຼາຍບ່ອນຝົນຕົກ ພໍ່ແມ່ອອກກໍເລີຍບໍ່ໄດ້ຟັງ. ຍ່າເທດເລື່ອງຄວາມເມດຕາ ຄວາມເມດຕາທີ່ຜ່ານມາ ຄວາມເມດຕາ. ຈະເລີນພອນເດີ ພໍ່ອອກແມ່ອອກເດີ. ທາງບ້ານໂສນໝາກມີ ແລ້ວກະບ້ານຂອນແກ່ນ ໄດ້ໂທເຂົ້າມາແລ້ວ ໃນຊ່ວງໄລຍະທີສອງ ໄດ້ສອງສາຍ ໃນການຟັງລາຍການທຳມະໃນມື້ນີ້. ມາອີກແລ້ວ ຈະເລີນພອນ. ນະມັດສະການ. ຈາກທາງໃດນໍ ພໍ່ອອກ? ຈາກທາງສົມສະອາດ ນະຄອນໄກສອນ. ບ້ານສົມສະອາດເນາະ. ໂດຍ ນະຄອນໄກສອນ. ບ້ານນະຄອນໄກສອນເຮົານີ້ເປັນຈັ່ງໃດເນາະ? ຝົນຕົກຢູ່ບໍ່ເນາະ? ໂດຍ ຕົກຢູ່ໄດ໋. ໂອ້ ສົງໄສຝົນຕົກຫຼາຍໝ່ອງຢູ່ເນາະ ບໍ່ມີອັນ ໂດຍ ແມ່ອອກຟັງ ຈຶ່ງບໍ່ເຫັນອັນແມ່ອອກໂທມາຫຼາຍມື້ນີ້. ນະມັດສະການຖາມ. ຈະເລີນພອນຖາມ. ການທີ່ເຮົາມີຄູ່ຄອງ ມັນຊິບໍ່ເປັນອຸປະສັກກ່ຽວກັບການປະຕິບັດທຳເຮົາ? ມັນກະເປັນແນ່ນອນແຫຼະ ພໍ່ແມ່ອອກ ມີຄູ່ຄອງ ເຮົາມີຄູ່ຄອງນີ້ເປັນແນ່ນອນແຫຼະ ເຮົາກໍມີຄວາມຕ້ອງຮັບຜິດຊອບ. ແມ່ນໆ ກະຍ່ອມມີອຸປະສັກ ແຕ່ວ່າກະບັນລຸທຳໄດ້ ມັນກະຕ້ອງມີອຸປະສັກ ກະຊິຊ້າກວ່າເຮົາບໍ່ມີຄູ່ຄອງ. ແມ່ນແຫຼະ ກະມີອຸປະສັກເດີ ພໍ່ແມ່ອອກ ມີອຸປະສັກແຫຼະ. ແນວເຮົາອັນມີຄວາມຮັບຜິດຊອບເດ້ ເຮົາຕ້ອງຮັບຜິດຊອບແຫຼະ. ໃນເມື່ອເຮົາມີເຂົາແລ້ວ ເຮົາຕ້ອງ ແມ່ນ ຕໍ່ຄອບຄົວ ຕໍ່ລູກຕໍ່ຫຼານ ຕໍ່ເມຍ ສາມີພັນລະຍາ ໂອ້ຍ ຮັບຜິດຊອບ ອັນຄວາມຮັບຜິດຊອບນີ້ມັນໃຫຍ່. ຄວາມພະຍາຍາມສຸດແຫຼະ. ຄັນແມ່ນວ່າຄູ່ຄອງນີ້ກະແບບຄູ່ຄອງທີ່ສະໜັບສະໜູນໄປໃນທາງທີ່ແບບເຮົາມັກ ສະໜັບສະໜູນເຕັມທີ່ ວ່າເຮົາຢາກປະຕິບັດທຳ ອັນນີ້ມັນກໍໄປໄດ້ງ່າຍ. ບາງຄູ່ຄອງນີ້ຂັດ ຜົວກໍຕ້ອງເຮັດ ເມຍກໍຕ້ອງປະຕິບັດນຳກັນ. ແມ່ນແຫຼະ ຄືອັນ ແມ່ນ ຄືພະເວດສັນດອນກັບນາງມັດທີ ເປັນບັນຫາ. ເພາະສະນັ້ນແຫຼະ ເຮົາກະເອົາຕາມໂອກາດເນາະ ເອົາຕາມໂອກາດທີ່ເໝາະສົມ. ເອົາ ຖືວ່າເປັນຄຳຖາມທີ່ດີເນາະ ພໍ່ແມ່ເນາະ. ສາມາດຖາມ ຈະເລີນພອນ ຖາມໄດ້ເດີ ພໍ່ແມ່ເດີ. ມີບັນຫາຫຍັງທີ່ຢາກຖາມ ທີ່ຂ້ອງຄາໃຈ ອາດຕະມາກໍຊິຫາມາຕອບໃຫ້. ພະອາຈານຫຍັງນີ້ກໍນ້ອຍ ພະອາຈານພິມພາ ພະອາຈານພິມພາ ຄູບາພິມພາ. ແມ່ນແຫຼະ ຢູ່ວັດເພັງໂພໄຊຍາລາມ. ມີເຟສອາຍາຢູ່ບໍ່? ມີຢູ່ ມີຢູ່ ເຟສອາຍາ ເຟສອາຍານີ້ກະ ພາສາອັງກິດ ຄູບາພິມພາ ມີເພຈອີກຕົວໜຶ່ງ ແລ້ວກະເປັນພາສາລາວນະ ຄູບາພິມພານະ ພິມເຂົ້າໄປເລີຍ. ແຕ່ວ່າເພຈຫຼັກທີ່ຍາໃຊ້ນີ້ກະເປັນພາສາ ແຕ່ວ່າບໍ່ແມ່ນຊື່ຈິງດອກ ມັນເປັນຊື່ຫຼິ້ນ ຊື່ຫຼິ້ນນີ້ ສິລະມະນີລາດ ທີ່ຍາ ມັນເປັນພາສາອັງກິດ. ພິມເຂົ້າໄປ ຄູບາພິມພາກະມັນຊິອອກເລີຍ. ມັນຊິມີສາຍາ ຍາໃຊ້ສາຍາ ສາຍາເປັນພາສາອັງກິດ ຄູບາພິມພາ ທຳມະວະໂລ ຍາໃຊ້ ພິມເຂົ້າໄປເລີຍເດີ ພິມເຂົ້າໄປ ພິມເຂົ້າໄປແລ້ວກໍສາມາດ ສາທຸ ສາທຸ ຈະເລີນພອນເດີ ພໍ່ອອກແມ່ອອກເດີ. ຖືວ່າຄຳຖາມທີ່ດີຫຼາຍເນາະ. ຫຼືວ່າຢາກສອບຖາມກໍພິມເຂົ້າມາເນາະ ຄູບາພິມພາ ແລ້ວກໍແຊັດມາ ຫຼືວ່າກົດໄລ້ທາງເພຈກໍໄດ້. ພໍ່ອອກທາງສົມສະອາດເນາະ ບ້ານສົມສະອາດໃນນະຄອນໄກສອນເຮົານີ້ແຫຼະ. ເພິ່ນກໍຢາກຖາມບັນຫາ ເພິ່ນວ່າຄູ່ຄອງ ການທີ່ມີຄູ່ຄອງນີ້ມັນມີບັນຫາ ມັນມີອຸປະສັກຫຍັງບໍ່ ເພິ່ນວ່າ ໃນການປະພຶດປະຕິບັດເນາະ ກໍມີເນາະ ມີເປັນທຳມະດາ. ມີອຸປະສັກທີ່ເຮົາຈະຕ້ອງຮັບຜິດຊອບ ເຮົາຈະບໍ່ລະຖິ້ມ ເຮົາຈະບໍ່ປະຄອບຄົວ ຈະບໍ່ປະວຽກປະງານ ຈົນເກີດເຫດໃຫ້ທະເລາະກັນ ເກີດເຫດໃຫ້ຂັດແຍ່ງກັນ. ເຮົາຕ້ອງຮັບຜິດຊອບດູແລຄອບຄົວ ແລະ ເຮົາມີແຫຼະ ເຮົາກໍສາມາດປະພຶດປະຕິບັດໄດ້ເຊັ່ນດຽວກັນເນາະ. ຕາມສົມຄວນແກ່ເວລາ ເວລາທີ່ເຮົາວາງວຽກ ວຽກແລ້ວ ວຽກງານຕ່າງໆ ເຄງານໃຫ້ສຳເລັດເສັດສິ້ນ ເຮົາກໍສາມາດໄປປະຕິບັດຢ່າງສະບາຍໃຈ ໂດຍບໍ່ມີຫຍັງຂັດຂ້ອງໝອງໃຈ. 10 ມື້ 20 ມື້ ໄປຕາມຄູບາອາຈານທີ່ຈັດງານປະຕິບັດທຳຕ່າງໆເນາະ ຕາມສະຖານທີ່ ວັດປ່າ ທີ່ເພິ່ນນຳພາເຮັດງານປະລິວາດເຂົ້າກຳນີ້. ແຕ່ວ່າຊ່ວງນີ້ກໍບໍ່ຄ່ອຍມີເນາະ ເພາະວ່າມີໂລກລະບາດນີ້ແຫຼະ ເພິ່ນກໍງົດຈັດງານ ກະລໍຖ້າໄປ ອັນ ໃນໄລຍະຊິເຂົ້າພັນສາເນາະ. ໃນຊ່ວງກ່ອນເຂົ້າພັນສານີ້ ອາດຈະມີຢູ່ບາງວັດ ເພິ່ນອາດຈະຈັດຢູ່ກ່ອນເຂົ້າພັນສານີ້ 10 ມື້. ເອົາ ສາມາດໂທເຂົ້າມາເດີ ພໍ່ອອກແມ່ອອກເດີ ທາງເບີໂທຂອງລາຍການທຳມະພັດທະນາຊີວິດ ຕັ້ງໂຕະ 030-914-9227. ໂທເຂົ້າມາແຈ້ງຜົນການຮັບຟັງ ສອບຖາມທຳມະ ສອບຖາມບັນຫາ ອັນໃດທີ່ຕອບໃຫ້ໄດ້ກໍນຳມາຕອບໃຫ້ ອັນໃດທີ່ຕອບໃຫ້ບໍ່ໄດ້ກໍຊິໄປຫາມາຕອບໃຫ້ ຊິຖາມຄູບາອາຈານ ຜູ້ເພິ່ນມີຄວາມຮູ້ອັນສະຫຼຽວສະຫຼາດ ອັນໜາແໜ້ນ ອັນໜັກແໜ້ນມາຕອບໃຫ້. ນີ້ສາມາດຖາມ ພໍ່ອອກເພິ່ນເມື່ອກີ້ນີ້ກໍຖາມມາ ເປັນຄຳຖາມທີ່ດີ ເອົາ ຈະເລີນພອນ ທາງເຟສບຸກທີ່ກຳລັງຮັບຊົມຮັບຟັງ ອາດຕະມາຈັດລາຍການ ອະນຸໂມທະນາບຸນເດີ ພໍ່ອອກແມ່ອອກ. ຝົນຕົກມື້ນີ້ ທາງແຕ່ລະບ້ານແຕ່ລະເມືອງກະມີບັນຫາໃນການສັນຈອນແຫຼະເນາະ. ເອົາ ຈະເລີນພອນ ຈະເລີນພອນແມ່ອອກ. ຝົນຕົກແມ່ອອກ. ຢູ່ບ້ານໃດນໍແມ່ອອກ? ຮະ ບ້ານປາຂະບໍ? ໂອ້ ບ້ານ